ໄປພີ່ນ້ອງໄປ ກາບທັກທາຍສະບາຍດີ ສະບາຍດີຍາມແລງເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ ກັບຊ່ອງບ່າວລີສາຍບຸນພີ່ນ້ອງເອີຍ. ບ່າວລີກຳລັງເດີນທາງຂ້າມແມ່ນ້ຳໂຂງເນາະພີ່ນ້ອງເນາະ. ນີ້ແຫຼະແມ່ນ້ຳໂຂງ ສະພານມິດຕະພາບໄທລາວ ສະຫວັນນະເຂດ ມຸກດາຫານ ພີ່ນ້ອງເອີຍ. ກຳລັງຂ້າມໄປເບິ່ງອາການ ໄປຢ້ຽມທາງຕູ້ແມ່ກ່ອນ ທາງບ່າວຕຽງເພິ່ນພາໄປແລ້ວແຕ່ມື້ເຊົ້າພຸ້ນເນາະພີ່ນ້ອງເນາະ. ບ່າວຕຽງສົ່ງຂ່າວມາບອກວ່າ ພາແມ່ມາຫາໝໍອີກແລ້ວເດີ ວ່າຊັ້ນ ພີ່ນ້ອງເອີຍ. ເອົ້າ ບ່າວລີກໍເລີຍແລ່ນຕາມມານຳຫຼັງເນາະພີ່ນ້ອງເນາະ ມາເບິ່ງອາການເພິ່ນກ່ອນວ່າເປັນຈັ່ງໃດ. ກະຫາກະໄຄໄປຫວ່າງເດືອນສອງເດືອນນີ້ ແລ້ວກໍໄດ້ກັບມາເປັນອີກແລ້ວພີ່ນ້ອງ. ທາງຕູ້ແມ່ເພິ່ນ ເພິ່ນເມື່ອຍເນາະ ເພິ່ນຂາດເລືອດເດ້ພີ່ນ້ອງເອີຍ ຂາດເລືອດ ໂຕເພິ່ນເຫຼືອງ ມາເຕີມເລືອດນຳແດ່ເນາະ. ຈັກຊິມີອາການຫຍັງແດ່ ບ່າວລີກໍຍັງບໍ່ໄດ້ຖາມລາຍລະອຽດທາງບ່າວຕຽງຄັກ. ດຽວໄປເບິ່ງນຳກັນພຸ້ນແຫຼະ ໂຮງພະຍາບານຟິ້ນມຸກດາຫານເນາະ ໝ່ອງເກົ່າທີ່ເພິ່ນໄປຕອນນັ້ນແຫຼະພີ່ນ້ອງເອີຍ. ກະບ່າວຕຽງສົ່ງຂ່າວມາ ຄືວ່າກຳລັງເຕີມເລືອດຢູ່ວ່າຊັ້ນດອກເນາະ. ໄປເບິ່ງນຳກັນ ບ່າວລີກໍເດີນທາງມາຄົນດຽວ ຄືວ່າຊິໄດ້ນອນຈັກຄືນບໍ່ຈັກບໍ່ ຫຼືວ່າຈັ່ງໃດ ໄປເບິ່ງກ່ອນພີ່ນ້ອງເອີຍເນາະ. ກຳລັງເຕີມເລືອດຢູ່ ກຳລັງຂ້າມແມ່ນ້ຳໂຂງ ບ່າວລີກໍໄດ້. ບັນຍາກາດກໍເປັນໄປດ້ວຍຄວາມໜາວເຢັນ ເຢັນແທ້ໆເດ້ພີ່ນ້ອງເອີຍ. ຄ່ຳມານີ້ແຮ່ງຊິບໍ່ເວົ້າ ຜູ້ທຸງຊາດ ລົມພັດປິວໆຢູ່ເນາະພີ່ນ້ອງເນາະ. ໄປເຈີກັນຢູ່ໂຮງພະຍາບານເດີພີ່ນ້ອງເດີ. ເປັນແນວໃດຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ເຂົ້າໂຮງບານອີກແລ້ວເນາະ ໄປໆ ມາ ໂອເຄ ມາຮອດແລ້ວບັດນີ້ພີ່ນ້ອງເອີຍ. ສະບາຍດີເດີ ສະບາຍດີ. ຈີ້ໃສ່ເດີ ບໍ່ໄດ້ບໍ່? ບໍ່ໄດ້. ແຕ່ຖ່າຍຄືນີ້ຍັງລົງຄລິບ ມັນແດງ ມັນແດງເພິ່ນເນາະ. ເປັນນີ້ໂທມາ ສະບາຍດີ ເປັນຈັ່ງໃດ? ຫ້ອງເກົ່າບໍ່ນີ້? ເຕັງວ່າຫ້ອງເກົ່າ ກໍບໍ່ຢູ່ ບໍ່ ຫ້ອງໃດຄືກັນເດ້ ຄືກັນເບິດ ບໍ່ຈື່ເບີເນາະ ຄ້າຍໆກັນ 22 ບໍ່ ຂອງຄົນນີ້ ອັນນີ້ມັນ ບໍ່ມີ 516 ອັນນີ້ເລກ ຕົວ 12 ບໍ່ ແຕ່ກ່ອນ ມັນມີເລກສອງນຳເຂົ້າມາ 512 ມັນຈັ່ງວ່າ 512 ກໍຍັບໄປອີກໜ້ອຍໜຶ່ງ ເຮົາມີສອງນະ. ເລກເຄິ່ງ 16 ນະ ຖົງໜຶ່ງຫາກັບຖົງທີສອງກັນ ຫາກັບໃສ່ກິນ ມັນເຕັມຢູ່. ເພິ່ນໃຫ້ໃສ່ສອງຖົງບໍ່? ສອງຖົງ. ໄຄແດ່ຢູ່ບໍ່? ເປັນຈັ່ງໃດ? ບໍ່ໄດ້ເມື່ອຍ ແຕ່ເກົ່າກໍຊ່ຳນີ້ນະ ບໍ່ໄດ້ເມື່ອຍຄືຮອບທີ່ແລ້ວນະວ່າ. ຕີນຍັງບໍ່ອຸ່ນເຢັນຢູ່ ປາຍຕີນບໍ່? ປາຍຕີນຍັງເຢັນຢູ່ ປາຍຕີນ ຄວາມດັນຍັງຂຶ້ນເລີຍ ແຕ່ວ່າຈະສ້າງຄວາມດັນ ມາວັດທີ່ນີ້ ຮອດ 200 ຄວາມດັນ. ເອົ້າ ລາວວ່າເອົາຢາໃຫ້ກິນທາງໃດຊິລົດ ນີ້ຍັງຂຶ້ນບໍ່ ຢາລົດ ຢາຂຶ້ນບໍ່ລາວ ເຢັນ ແທກບິດມັນຂຶ້ນພຸ້ນເນາະ. ເຢັນໜ້ອຍໜຶ່ງ ບໍ່ ຊ່ວງເຮົາປ່ຽນສາຍເລືອດໄປ. ແຕ່ກ່ອນມັນຂຶ້ນນີ້ນະ ແຕ່ວ່າຊິໄຄກວ່າຮອບທີ່ແລ້ວຢູ່ ບໍ່ໄດ້ເມື່ອຍປານໃດ. ເປັນຫຍັງມັນກໍຕ່າງກັນໂລດພີ່ນ້ອງ. ລາສີເດ້ ຕ່າງເນາະ ມັນມີເລືອດ ມີເລືອດ. ເມື່ອຍບໍ່ ເປັນຈັ່ງໃດ? ບໍ່ເມື່ອຍປານໃດ. ນອນຫຼັບຢູ່ບໍ່ຄືນ? ບໍ່ ນີ້ ເຫັນນອນບໍ່ຫຼັບ ນອນຫຼັບມານີ້ບໍ່ນອນທີ່ນີ້. ເລືອດຈາງ ຕ້ອງເຕີມເລືອດໃໝ່. ດຽວ ອັນເມືອຮັບທີມງານກ່ອນເດີ ທີມງານລາວໃຕ້ບໍ່? ແມ່ນ ທີມງານລາວໃຕ້ຂຶ້ນມາມື້ນີ້. ມີແຕ່ໄປຫາໝ່ອງພັກໝ່ອງເຊົາໃຫ້ເພິ່ນກ່ອນ ຍັງບໍ່ຈັກ ແລ້ວກໍຊິຖາມມາໃໝ່ ຊິກັບມາໃໝ່. ໂອເຄ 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 ຈັ່ງວ່າກັນ ໄດ້ອີ່ຫຍັງເນາະ ເລືອດເບິດ ກໍໂທບອກເພິ່ນມາ ເອົາປົດອອກແລ້ວກໍແລ້ວແຫຼະ. ກໍບໍ່ມີຫຍັງ ກໍນອນພັກແລ້ວ ໄປ ໂອເຄ ໂອເຄ ຈັ່ງວ່າກັນ 6 ໂມງ 6 ໂມງ 24 ນາທີ ພີ່ນ້ອງເອີຍ ດ່ານປິດ 4 ທຸ່ມ 10 ໂມງ. ໄປຕັດເຊົ້າ ເມືອຢູ່ ຕະກີ້ວ່າເພິ່ນວ່າເມືອຢູ່ ເຖິງບ່າຍ 2 ໂມງ ເພິ່ນເຖິງເຮົາແລ້ວ ບ່າຍ 2 ໂມງເພິ່ນໄປເຮືອນນະ. ກີ້ເພິ່ນວ່າບໍ່ໄດ້ນອນຕິ? ເອີ ກີ້ວ່າບໍ່ໄດ້ນອນ ເສຍກັນ ນີ້ເພື່ອນັ້ນນີ້ລະເບິ່ງ ຊິໃຊ້ 6 ຊົ່ວໂມງ ບັດນີ້ເວົ້າວ່າ 8 ຊົ່ວໂມງແດ່ບັດນີ້ ກໍເມືອເປັນແຮງ ພໍດີແລ້ວ ເພື່ອເລື່ອນເບິດກໍເບິ່ງອາການນຳເລີຍ. ເມືອປຶບປັບເລີຍ ອັນນັ້ນໂພດ. ອີກ 2 ຊົ່ວໂມງນະ. ເອີ ເອີ ມັນຈະເບິດເລືອດແລ້ວກໍ ຮອບທີ່ແລ້ວກໍຄືນໜຶ່ງ ພໍດີແລ້ວ ພໍດີງາມແລ້ວ ພໍດີບໍ່ເຫິງປານໃດ. ໄປປະສົມເລືອດນີ້ 2 ຊົ່ວໂມງ ມາເຂົ້ານີ້ 2 ຊົ່ວໂມງ ເພິ່ນມາເວົ້າຊື່ໆດອກ ບັດຖ້າທາງອາການ 2 ຊົ່ວໂມງ ເພິ່ນເປັນ 6 ຊົ່ວໂມງ ເພິ່ນວ່າ ບັດໄປແລ້ວ ໝໍເພິ່ນຕີພາບໃໝ່ວ່າ ມາເຂົ້ານີ້ 4 ຊົ່ວໂມງວ່ານີ້. ກໍບໍ່ໄດ້ເປັ່ງແຮງນີ້ນະ ເບິ່ງ ບໍ່ໄດ້ເປັ່ງບໍ່ໄດ້ ແຮງກໍບໍ່ໄດ້ ກໍບໍ່ໄດ້ ໝໍເພິ່ນຕິດຕາມມາເປັ່ງຄ່ອຍ 4 ຊົ່ວໂມງ ເປັນ 90 ຊົ່ວໂມງນະ. 10 ຊົ່ວໂມງ 10 ຕະກີ້ 6 ຊົ່ວໂມງເພິ່ນບອກ ກໍໄປ ເພິ່ນໄປປະສົມເລືອດ 2 ຊົ່ວໂມງ ແລ້ວເຂົ້າອີກ 6 ຊົ່ວໂມງ. ມີແຕ່ນອນຫັ້ນແຫຼະ ຄິດຫຍັງຫຼາຍ ມັນມີແຮງຢູ່ເດ້ ຊິເປັນຫຍັງ ເຂົ້າບໍ່ຢາກຕິ? ກິນແລ້ວ ກິນຢູ່ ສອງເທື່ອ ທານເດີ ເຂົ້າຜັດກັບສາມຈານໜຶ່ງ ສອງເທື່ອກໍຈານດຽວນະ ສອງເທື່ອຈານດຽວ ດຽວເລີຍເຊົ້າ ແຕ່ກິນດຽວເນາະ ຢ່າງນີ້ ຄະແນນໄດ້ກິນເນາະ ຈານໜຶ່ງກໍໄດ້ ສອງເທື່ອຈານໜຶ່ງເຂົ້າຜັດ ແລ້ວເວົ້າທຸກທີມີແຮງນະ ສອງເທື່ອກິນນະ ເອົາໄປສອງເທື່ອ ສອງເທື່ອກິນເນາະ ເທື່ອລະບ່ວງ ເອົາໄປສອງເທື່ອກິນຢູ່ນະ ກິນສ່ຳຄົນປ່ວຍແລ້ວ ເບິ່ງມືເຈົ້າເອີຍ ເບິ່ງ ເອີ ຕ່າງກັນຢູ່ເນາະ ຕ່າງແລ້ວ ເອົາຈັ່ງນັ້ນ ແຕ່ວ່າກໍມີຢູ່ ອັນນີ້ກໍ ມີແລ້ວເລືອດເຂົ້າແລ້ວບັດນີ້ເນາະ ກະແດງແຮງເວີຍ ບໍ່ ຢູ່ເຮືອນກະແດງຢູ່ ບໍ່ໄດ້ວ່າ ບໍ່ໄດ້ສາດວ່ານັ້ນປານໃດ ບໍ່ໄດ້ວ່າຈືດປານໃດເນາະ ຈືດຊັ້ນເນາະ ມາແທງມານັ້ນກັນ ຈົ່ງເອົາເລືອດເນາະ ວ່າແຕ່ກັນເລືອດເບິດເນາະ ເລືອດເປັນໜາຍຫຼາຍເນາະ ໂຈະ ໂຈະໂລດວ່າ ມາແທງເຂົາເສັ້ນໃຫຍ່ເດ້ ທ່ານໝໍແທງເຂົາເສັ້ນໃຫຍ່ ມັນຈະເລືອດມັນໜ້ອຍ ແທງໂຈະເອົາເຂົາວ່າ ເອົາອະໄລເອົາເລືອດເຂົາວ່າ ເພິ່ນວ່າ 16% ຕິ. ຕອນມາເຕີມຕອນນັ້ນນີ້ເບິ່ງເດີ 25 ບໍ່ 25 ບໍ່ 26 ເຕີມຂຶ້ນນັ້ນນະ ບໍ່ຢາກຈື່ປານໃດ ປະມານ 2 ເດືອນຄືນຫຼັງນີ້ແຫຼະ ແມ່ນບໍ່ 2 ເດືອນ 3 ເດືອນບໍ່ ປະມານປາຍ ຈັ່ງວ່າ ມີຄລິບເຮົາຢູ່ ມີຄລິບຖ່າຍໄວ້ຢູ່ເບິ່ງກ່ອນ. ຕອນລາວມາຕອນນັ້ນ ກວ່າໄດ້ 2 ເດືອນເບິ່ງກັນນະ ເບິ່ງກັນ ເບິ່ງໄລເບິ່ງຄລິບນີ້ບໍ່ແມ່ນແລ້ວ 2 ເດືອນ ເບິ່ງກັນ 3 ເດືອນແລ້ວນີ້ເພິ່ນກໍເວົ້າ 3 ເດືອນ ກ່ອນກ່ຽວເຂົ້າອີກອະ ມັນກໍເດ້ນີ້ 3 ເດືອນ ບໍ່ແມ່ນອີກ 3 ເດືອນນີ້ຢູ່ໂຮງໝໍລາວ 3 ເດືອນປາຍແລ້ວເນາະ. ອັນ ໄດ້ຂ່າວມາ ອັນຈົກອອກກ່ອນເດີ ເຫັນບໍ່? ມັນຈະຈົກອອກໃຫ້ກ່ອນເດີ ຢູ່ພີ້ ຢູ່ມົກພີ້. ເອົາແມ່ນ້ອຍມັນມາເຂົ້າເລືອດ. ແຕ່ມີເທົ່າໃດກໍຈົກໃສ່ກ່ອນໂລດກໍໄດ້ ບໍ່ຖ້າຈົກໃສ່ໂລດ. ມີແຕ່ລ້ານປາຍເນາະມັນນະ ບໍ່ຮອດຊ້ຳນະ 8 ແສນປາຍ ເມື່ອຊິເອົາໃຫ້. ຈົກແຂນພໍໂລດ. ຍັງ 8 ແສນປາຍລະ ໄລ່ເບິ່ງຫັ້ນແຫຼະ. 106. ວັນທີ 22 3 ເດືອນແລ້ວ ຮອບທີ່ແລ້ວ 3 ເດືອນ 3 ເດືອນໜ້ອຍໆນະ 3 ເດືອນປາຍ. ນີ້ກໍໃສ່ນີ້ກໍ 3 ເດືອນມາອີກແລ້ວ. 3 ເດືອນມາໃສ່ເທື່ອໜຶ່ງ 3 ເດືອນມາໃສ່ເທື່ອໜຶ່ງ ແນວມັນເບິດເລືອດເດ້. ວັນທີ 22 ມາຕອນນະ ວັນທີ 22 ຄັນຮອດວັນທີ 22 ເດືອນຈັກໜ້ອຍນີ້ກໍແມ່ນ 4 ເດືອນນະ 3 ເດືອນປາຍພໍດີ. ນີ້ເຮົາມາວັນທີ 2 ມີຄລິບຢູ່ 3 ເດືອນ ເລືອດຢາກຈາງລົງ ຈາງຢາກເບິດເນາະ. ສອງຖົງ. ບໍ່ຕິງຊວນມາແຕ່ເຫິງແລ້ວ ມັນບໍ່ມາ ກໍຢູ່ ດຽວໄດ້ 3 ເດືອນເຄິ່ງເນາະ. ເຕີມເລືອດໄປແລ້ວມີແຮງ. 3 ເດືອນເຄິ່ງໆ ປະມານນັ້ນແຫຼະ. ເດືອນປາຍ. ຊວນມາຢູ່ ລາວບໍ່ມາ. ຊວນມາ ມື້ນີ້ລາວບໍ່ມາ ມື້ນີ້ລາວມາບາດ. ກໍເພິ່ນຊິມາ ເຂົາຊິໄປໄກອີກເດ້ ຢ້ານເພິ່ນ 11 ມື້ປາຍ. ບ່າວຕຽງເພິ່ນຊິລົງລາວໃຕ້ ພີ່ນ້ອງ ໄດ້ຍິນວ່າຊິພາແມ່ໃຈດີເພິ່ນລົງໄປຢາມຢູ່ລາວໃຕ້ ຄືວ່ານັ້ນ ກໍເລີຍພາແມ່ມາໃສ່ເລືອດກ່ອນ ມາເຕີມກ່ອນ. ເພິ່ນບໍ່ໄດ້ໃຫ້ຢາໃຫ້ຫຍັງບໍ່? ຍັງ. ກໍມື້ອື່ນພຸ້ນແຫຼະເນາະ. ຢ້ານວ່າໃຫ້ກິນ ກິນຢາ ຢາລົດຄວາມດັນນະ. ດັນມັນຂຶ້ນ. ຄືເພິ່ນສັກເຂົ້ານີ້ເດ້ ສັກເຂົ້າໄປສີ່ເຂັມ. ຢາແກ້ແພ້ບໍ່ເນາະ? ແກ້ເປັນຄັນ. ເຕີມເລືອດໄປແລ້ວກໍຄັນຕອນນັ້ນເນາະ ມື້ວານຕອນນັ້ນ. ຄັນເດ້ໂຕນັ້ນ. ຈັກໄດ້ເບິ່ງຕອນນີ້ ຫາແຕ່ ລວມມັນເປັນນ້ຳເລືອດບໍ່ ເປັນຫຍັງ? ແຕ່ບໍ່ທັນໄດ້ຕື່ມກໍຄັນດູນັ້ນ. ຄັນພະຍາດນີ້ແຫຼະ. ຄັນທຳມະດາຕິ ຄັນປົກກະຕິ. ຊຸດນັ້ນເພິ່ນໃສ່ບໍ່? ຢາກັນ ຢາແກ້ແພ້ຊຸດກ່ອນ ໃສ່ ລືມ. ຜົມກໍບໍ່ໄດ້ບາງປານໃດ ທຳມະດານີ້ແຫຼະ. ແຕ່ກີ້ຜົມບາງເດ້ແຕ່ກີ້. ຜົມໜາ ຍັງ ມັນຍັງສັ້ນ ເພາະວ່າສັ້ນເຕັມກຳເດ້. ທຳມະດາຢູ່ພີ່ນ້ອງ. ຟັງແຕ່ເພິ່ນວ່າຄ່າໄຕຫັ້ນແຫຼະ ມັນລົດລົງວ່າຊັ້ນ ແຕ່ລາວເພິ່ນວ່າບໍ່ໄດ້ເມື່ອຍປານໃດ ທຳມະດາຢູ່. ຢ້ານເປັນນຳຄອມ ເປັນນຳເຄື່ອງຫັ້ນແຫຼະ. ເຄື່ອງຕວດເດ້. ປ້າວ່າເປັນນຳເຄື່ອງຢູ່. ມັນຊິຂຶ້ນຮອດ 200 ບໍ່ນີ້ ຕອນມາມັນ 170. ຂຶ້ນ ບໍ່ຂຶ້ນ ເຈົ້າບໍ່ໄດ້ນອນນັ້ນແຫຼະ ຄັນວ່າຊິແມ່ນກະ ບໍ່ຄືນເລີຍບໍ່ ຄືນນີ້? ກໍບໍ່ ກໍໄດ້ນອນເປັນຊ່ວງຢູ່. ສຳລັບ ເຊື່ອໄປໄດ້ເລັກນ້ອຍນະ ມັນກໍນອນປົກກະຕິ. ຕົກໃຈນະ ບໍ່ໄດ້ຢາກນອນດຽວນີ້ກະ ຮະ. ເມື່ອຍນຳຕອນນີ້ແຫຼະ ກໍບໍ່ໄດ້ນອນນີ້ແຫຼະ. ຖ້າປົກກະຕິພຸ້ນເດ້ ມັນຊິໄດ້ນອນ. ວ່າຊິເປັນຫຍັງ ນອນໂລດແຫຼະ. ພີ່ນ້ອງ ດຽວຊິໃຫ້ທາງລູກແມ່ເພິ່ນພັກຜ່ອນ ບ່າວລີກໍມາ ກໍຊິນອນຢູ່ນີ້ແຫຼະ ມື້ນີ້ກໍໄດ້ພີ່ນ້ອງ. ມື້ອື່ນເຊົ້າ ຈັ່ງໄດ້ພາລາວເນາະ ເມືອນອນປະມານຄືນໜຶ່ງ ສ່ຳເກົ່າສ່ຳເດີມ ຄືຮອບທີ່ແລ້ວແຫຼະ ຮອບທີ່ແລ້ວກໍນອນຄືນໜຶ່ງເນາະ ກໍໃສ່ເລືອດສອງຖົງສ່ຳກັນ. ອັນນີ້ຕັ້ງມາ ພາລາວມາໃສ່ເລືອດຫັ້ນແຫຼະ ເພາະວ່າເຫັນເລືອດ ໄປກວດເບິ່ງເລືອດມັນລົດລົງ ເລືອດມັນຈາງນະ ກໍເລີຍພາລາວມາໃສ່. ເອົາ ອັນນີ້ຄືສຽບໄຟໄວ້ຢູ່ບໍ່? ແຕ່ເພິ່ນວ່າຄ່າໄຕກໍລົດລົງວ່າຊັ້ນເນາະ ຈັກຊິເປັນນຳເຄື່ອງບໍ່ ຫຼືວ່າເປັນນຳຫຍັງ ເນາະ. ກໍຈັ່ງວ່າກັນພີ່ນ້ອງເອີຍເນາະ. ເອົາ ຝາກຕິດຕາມແດ່ເດີພີ່ນ້ອງ ຢູ່ດີມີແຮງເນາະ ລ່ຳລວຍເບິດສູ່ຜູ້ສູ່ຄົນ ຕິດຕາມອາການທາງຕູ້ເມໄປນຳກັນເນາະ. ບັນຍາກາດຢູ່ໂຮງໝໍ ຢູ່ໂຮງພະຍາບານ ນອນຢູ່ນີ້ນຳກັນສາມສີ່ຄົນ. ບ່າວຕຽງກໍກັບເມືອຮັບທີມງານລາວໃຕ້ເພິ່ນມາ ທີມງານບ່າວເຈັບກັບບ່າວຕູນກັບບ່າວຫຍັງອີກຄົນໜຶ່ງ ເພິ່ນພາກັນມາຢ້ຽມ ມາຮັບແມ່ພິມບໍ ແລ້ວກະຊິກັບໄປລາວໃຕ້ວ່າຊັ້ນເນາະ ພີ່ນ້ອງເນາະ. ເອົາ ຢູ່ດີມີແຮງພີ່ນ້ອງ ແລ້ວຈັ່ງວ່າກັນ. ຂອບອົກຂອບໃຈຫຼາຍໆເດີເນາະ. ເຈີກັນຄລິບໜ້າ ຄລິບນີ້ໄປກ່ອນແລ້ວ ສະບາຍດີພີ່ນ້ອງ. ໂດຍ.